ນ້ອງ ສະບາຍດີ ສະບາຍດີ. ເອີ ຂໍໂທດພີ່ນ້ອງ ນີ້ ບໍ່ເຫັນເລີຍນີ້. ເປັນແປ້ບໍ່? ບໍ່ໄດ້ ຄັນບໍ່ອອກເຮັດວຽກຫຍັງກໍບໍ່ໄດ້. ໄປເດືອນນີ້. ເອີ ແບບ ຢ້ານມັນ ຢ້ານທໍ່ມັນຫັກ. ແມ່ນ ເປັນຈຳນວນເງິນ 3 ລ້ານເດີແມ່ເດີ. ເອົາ ໂດຍ ນັບເບິ່ງກ່ອນເດີ ທີ່ເພິ່ນຊື່ວ່າແມ່ເລື່ອງ ແລ້ວກະບ່າວຫຼັງ ໂດຍ ເດີ ສອງທ່ານ. ເອົາ ໃຫ້ແມ່ເວົ້າ ຫຼືໃຫ້ນ້ອງເວົ້າກໍໄດ້. ເອົາ ໂດຍ ຂອບໃຈເດີທີ່ມອບເງິນໃຫ້ແມ່ນ້ອງ. ໂດຍ ທາງແມ່ເລື່ອງ ໂດຍ ທາງແມ່ເລື່ອງ ແລ້ວກະ ບ່າວຫຼັງ ທາງບ່າວຫຼັງ ໂດຍ ທີ່ສະພານບຸນໃຫ້ແມ່ນ້ອງວັນນີ້. ໂດຍ ກໍຂໍໃຫ້ບຸນຄັ້ງນີ້ ກໍຂໍໃຫ້ຄິດສິ່ງໃດ ກໍຂໍໃຫ້ສົມປາດຖະໜາສິ່ງນັ້ນ. ນ້ອງນອນຢູ່ໃສອັນນີ້ນ້ອງ? ຂ້ອຍນອນຢູ່ຄັບ. ເອົ້າ ໂຕນີ້ໃຜນອນ? ໂຕນີ້ໃຜນອນ? ອັນນີ້ພໍ່ກັບນ້ອງ. ເອີ ເບິ່ງ ຂໍໂທດເດີ. ໂດຍ ເພິ່ນເອົານີ້ ໂອ້ໂຫ ອັນເສື້ອກໍຄືເຫຼືອແຕ່ໄສ້ມັນບໍ່ນີ້ຫັ້ນນະ? ໂດຍ ອັນນັ້ນເຈົ້ານອນຢູ່ພຸ້ນ. ໂດຍ ເອົາໄປ ຂໍໂທດເດີ ພາໄປເບິ່ງນີ້. ໂດຍ ອັນນີ້ຄືເຮືອນມັນບໍ່ມີເງິນເຮັດຕໍ່ບໍ່ນ້ອງ? ໂດຍ ຫຼືວ່າຈັ່ງໃດ? ບໍ່ມີ. ເຮືອນຫຼັງນີ້ກໍດົນແລ້ວ ຈັກເທົ່າໃດປີແລ້ວ. ລາວເຮັດມຸງຫຼັງຄາແລ້ວ ລະພັດບໍ່ມີໄມ້ ໄມ້ແປ້ນ ແມ່ນ ຝາບາດນີ້. ທາງໄປອັນນີ້ ຄັນຊິມາເມົານີ້ກໍລຽບຮ້ອຍແລ້ວນີ້ ພີ່ນ້ອງເອີຍເນາະ. ຄືນ້ອງເພິ່ນນີ້ເປັນ ບອກວ່າຂໍໂທດ ເປັນແມ່ຮ້າງເນາະ ປະກັບຜົວ ໂດຍ ຈັກເດືອນແລ້ວນີ້ປະກັນມາ? ໂອ້ຍ ດົນແລ້ວ. ມາພີ່ນ້ອງ ທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພີ່ນ້ອງເນາະ. ຍາມບັນຍາກາດຕອນແລງໆເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ເອົາ ຕອນນີ້ບ່າວລີມາຢູ່ບ້ານອາໄລນ້ອຍເນາະ ຫຼືວ່າບ້ານນ້ອງໄຊ ນ້ອງໄຊ ນາງໄຊເຮົານີ້ແຫຼະ. ຂຶ້ນມາຫານ້ອງວັນກັບແມ່ເພິ່ນ ນ້ອງວັນ ຫຼືວ່າສາວວັນແມ່ຮ້າງຫັ້ນແຫຼະເນາະ ພີ່ນ້ອງເນາະ. ມີວຽກມາເວົ້ານຳເພິ່ນຢູ່ຈັກໜ້ອຍ ມື້ນີ້ກໍໄດ້ເນາະ ຫຼືວ່າມີແນວມາໃຫ້ຢູ່ ມີຜູ້ໃຫຍ່ໃຈບຸນຝາກເງິນມາໃຫ້ເພິ່ນເນາະ. ເລື່ອງລາວຂອງການຮັກສາແມ່ລາວ ບ່າວລີກໍບໍ່ໄດ້ມາຕິດຕາມ ເຫັນແຕ່ທີມງານມາ ເຫັນແຕ່ທີມງານມາຫາເພິ່ນ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນມາ ບ່າວລີມາຄົນດຽວ ມື້ນີ້ກໍໄດ້. ໄປ ດຽວຂຶ້ນໄປຫາທາງແມ່ເພິ່ນກ່ອນ ກັບນ້ອງວັນ ເພິ່ນກໍຢູ່ພໍດີ ເຫັນເພິ່ນຢູ່ເຮືອນຢູ່ພໍດີເນາະ. ພີ່ນ້ອງເອີຍ ນ້ອງວັນ ບໍ່ຮູ້ພີ່ນ້ອງຈຳໄດ້ຫຼືບໍ່ ບ່າວລີມາກັບອາຈານລາວແລກໆເລີຍ ມາຖ່າຍນ້ອງເພິ່ນຢູ່ນີ້ແຫຼະ. ພີ່ນ້ອງເຂົ້າໄປເບິ່ງ 2-3 ແສນກວ່າວິວພຸ້ນນະພີ່ນ້ອງ. ບ່າວລີມາຖ່າຍເພິ່ນເທື່ອດຽວ ແລ້ວກໍບໍ່ໄດ້ມາອີກເລີຍ ມີແຕ່ທີມງານມາຫາເນາະ. ໄປ ເຂົ້າໄປຢ້ຽມຢາມຖາມຂ່າວລາວກ່ອນ ເປັນແນວໃດຢູ່ຈັ່ງໃດເນາະ. ພີ່ນ້ອງເອີຍ ໃສຢູ່ໃສເດ້ ສາວວັນເອີຍ ໃສຢູ່ທາງໃດແຈໃດບາດນີ້? ເອົາ ຢູ່ພີ້. ຜູ້ນີ້ລະວ່າແມ່ນະ ຜູ້ນີ້ບໍ່? ສະບາຍດີແມ່ ສະບາຍດີ. ສະບາຍດີລູກ. ເປັນແນວໃດ ຜ່າຕັດມາແລ້ວຮຽບຮ້ອຍແລ້ວບໍ່ ຫຼືວ່າແນວໃດ? ໂດຍ ຜ່າຕັດຮຽບຮ້ອຍ. ຄືຍັງຍ່າງບໍ່ຄ່ອຍນີ້ປານໃດ? ນີ້ເຈັບ ເຈັບຕີນ. ຈັກຜະດົງຈັກ. ສະບາຍດີນ້ອງ ສະບາຍດີ ສະບາຍດີ. ໄອ້ ຜ່າຢູ່ໃສ ອັນເຈົ້າຜ່າ ບໍ່ໄດ້ມາຕິດຕາມເບິ່ງເຮົາກໍໄດ້. ຜ່າຢູ່ຫວຽດພຸ້ນ. ຜ່າຢູ່ຫວຽດພຸ້ນ. ໄປຫາໝ່ອງນັ່ງຄຸຍກັນກ່ອນຊັ້ນນະ. ຢູ່ໝ່ອງໃດ ມັນມືດຕິຢູ່ຫັ້ນເນາະ? ມືດ ມືດ ມືດ. ນີ້ນັ່ງອັນນີ້ກໍໄດ້. ເອີ ເອົາ ຢູ່ໃສ ຢູ່ນີ້ກໍໄດ້ ເອົາ. ໄດ້ບໍ່? ຊິນ້ຳຊິບໍ່ຍ້ອຍບໍ່? ໂອເຄ ໂອເຄ. ນີ້ກໍໄດ້ບໍ່? ມາຢ່າຄ່ຳ. ເອົາ ໄດ້ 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 ໄດ້. ແມ່ນຫຍັງອັນນີ້ ຄືມີໂຖຊັກໂຄກ? ແມ່ນ. ເພິ່ນເອົາມາຊ່ອຍບໍ່ ຫຼືວ່າຈັ່ງໃດ? ເຂົ້າມາ. ເອີ ໂອເຄ ໂອເຄ. ນ້ອງ ໜີບໄມນີ້. ພີ່ນ້ອງເອີຍ ຜ່າຕັດມາໄດ້ແຕ່ຈັກມື້ແລ້ວນະແມ່ ໄດ້ ບໍ່ໄດ້ມາຕິດຕາມໄດ້ບໍ່ ດີກໍໄດ້. ດົນແລ້ວ ດົນແລ້ວ ມາແຕ່ພຸ້ນນະ. ຫາໄດ້ 3 ອາທິດ. ໂອ້ ຊິເປັນເດືອນແລ້ວຊະນີ້ເນາະ ຟັງເວົ້ານີ້ເນາະ. ໂດຍ ເປັນເດືອນແລ້ວ. ໂອເຄ ພີ່ນ້ອງ ອັນ ເຊົາຄັກລະບໍ່ ບາດນີ້ຫັ້ນນະ? ເຊົາ ຮຽບຮ້ອຍແລ້ວ. ໂດຍ. ແຕ່ເຂົານັດໃຫ້ໄປອີກ. ເພິ່ນນັດໃຫ້ໄປອີກ? ໂດຍ. ນັດໄປຫຍັງອີກບັດນີ້? ໄປຖອດທໍ່. ເຮົາເບິ່ງໄດ້ບໍ່ ຢູ່ໝ່ອງໃດອັນສາຍ? ເບິ່ງໄດ້ຢູ່ບໍ່? ໄດ້. ຢູ່ໝ່ອງໃດ? ນີ້ຢູ່ທ້ອງ. ຢູ່ໃນທ້ອງພີ້ ເບິ່ງໄດ້ບໍ່? ບໍ່ ເຂົາປາດຫັ້ນນະ. ອັນນີ້ ແບບເຂົາດູດຊື່ໆຫັ້ນນະ ເຂົາບໍ່ໄດ້ປາດ. ເຂົາດູດ. ແມ່ນ ຄືເຂົາຍິງຫັ້ນນະ. ແລ້ວເຂົາບໍ່ໄດ້ປາດ. ບໍ່ໄດ້ປາດແບບນີ້ເຮົາບໍ່? ແມ່ນ ບໍ່ໄດ້ປາດ. ຢູ່ໝ່ອງໃດແຜ ຢາກເບິ່ງໜ້ອຍໜຶ່ງໄດ້ບໍ່? ໄດ້ຢູ່ບໍ່? ໄດ້ ໄດ້ຢູ່ບໍ່? ເບິ່ງ ຂໍໂທດເດີ ຂໍໂທດເດີ. ໂດຍ. ນີ້ ນີ້ເດ້ ນີ້ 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 ຄືຍິງໜ້ອຍ. ແມ່ນ. ເບິ່ງ ຂໍໂທດພີ່ນ້ອງ. ນີ້ ບໍ່ເຫັນເລີຍນີ້. ເປັນແປ້ວໜ້ອຍດຽວ. ໂດຍ ນີ້. ໂອ້ ນີ້ ໂອ້ ຊ່ຳນີ້ ໜ້ອຍ ໃສ່ທໍ່ ເຂົາສອດທໍ່. ບ່າວລີໄດ້ຍິນຢູ່ ອັນທາງພໍ່ເພິ່ນເວົ້າໃຫ້ຟັງ ເພິ່ນວ່າ ຢູ່ເມືອງນອກກໍຄືກັນ ມັນທັນສະໄໝເດ້ພີ່ນ້ອງເອີຍເນາະ. ເພິ່ນໃຊ້ເຄື່ອງຍິງເອົາເລີຍ. ແມ່ນ ແບບມັນໄວເດ້ ແບບປາດນີ້ແບບ ເຈັບແຮງບໍ່ແມ່? ໂອ້ ເຈັບແຮງ ສາມມື້ສາມຄືນບໍ່ໄດ້ລຸກເລີຍ. ແມ່ນ. ເຂົ້າ ກິນແຕ່ນ້ຳ ເຂົ້າບໍ່ໄດ້ກິນເລີຍ. ເບິ່ງກະນ້ຳ ເອີຍ ຫຼາຍນ້ຳລູກເອີຍ. ໂລກຫຍັງເຈົ້າເປັນອີ່ຫຼີນະນ້ອງ? ແມ່ນລາວເປັນ ໜິວໝາກໄຂ່ຫຼັງ. ເປັນໜິວໝາກໄຂ່ຫຼັງ. ໂດຍ. ແຕ່ວ່າເປັນດົນ ມັນອັກເສບແລ້ວເດ້ ມັນເປັນໜອງຫັ້ນນະ. ແຕ່ວ່າເຊົາແລ້ວບັດນີ້ຫັ້ນ. ໂດຍ ເຊົາແລ້ວ. ເພິ່ນນັດໄປອີກມື້ໃດ? ກໍ ກໍໄປ ຢາກໄປມື້ໃດກໍໄປ. ມັນມີຫຍັງຢູ່ໃນທ້ອງແມ່ຫັ້ນ? ທໍ່. ມັນຍັງມີທໍ່ຢູ່ບໍ່ນະ? ແມ່ນ. ໄປເອົາທໍ່ອອກບັດນີ້. ແມ່ນ. ຄັນບໍ່ອອກໄດ້ບໍ່? ບໍ່ໄດ້ ບໍ່ໄດ້. ຄັນບໍ່ອອກເຮັດວຽກຫຍັງກໍບໍ່ໄດ້. ໄປເດືອນນີ້. ແບບຢ້ານມັນ ຢ້ານທໍ່ມັນຫັກ. ແມ່ນ. ໂອ້ ຍັງ ໂອ້ ຍັງມີທໍ່ຢູ່ໃນພຸ້ນຢູ່ນີ້ນະ. ໂດຍ. ເບິດຈັກລ້ານໄປ ນ້ອງກໍໄປນຳບໍ່? ບໍ່ ຂ້ອຍຢູ່ເຮືອນ. ຮອດ 27 28. ປາດ ເບິດ 20 ກວ່າລ້ານພຸ້ນ. ໂດຍ. ທີມງານນີ້ລະວ່າມາຊ່ອຍ. ຊື້ເອງ. ແມ່ນ. ສະບູອາບກໍຊື້ເອງ. ມີດ ຊື້ມີດ 3 ລ້ານ 3 ລ້ານ 6. ຊື້ຫຍັງເກາະ? ຊື້ມີດ. ມີດ. ໂດຍ. ໂອ້ ຊື້ມີດ ມີດເຮັດຫຍັງ? ຜ່ານີ້. ແມ່ນ. ເອົາ ເຮົາຕ້ອງຊື້ເອງເຮົາອີກບໍ່? ແມ່ນ ຊື້ເອງ. ເອົ້າ. ຊື້ກະໝໍ້ໃນຄຳຜູ້ດຽວນີ້ຮອດ 4 ລ້ານ. ເອົ້າ ບາດແລ້ວວ່າທາງໂຮງແພດໂຮງໝໍເພິ່ນເຮັດໃຫ້ ບໍ່ແມ່ນບໍ່ຊະ? ບໍ່ ເຂົາບໍ່ໄດ້ເຮັດໃຫ້. ເຮົາຕ້ອງຊື້ມາແລ້ວໃຫ້ເພິ່ນຜ່າໃຫ້ວ່າຊັ້ນ. ແມ່ນ. ແລ້ວຄ່າມືເຂົາຕ້ອງຈ້າງອີກເດ້ ຄ່າມືເຂົາຕ່າງຫາກ ອັນນັ້ນນະ. ຊ່າງວ່າແທ້. ເຮົາກໍບໍ່ຮູ້ລະພີ່ນ້ອງ ທາງຫວຽດເພິ່ນເຮັດກັນອັນນັ້ນເນາະ. ຢູ່ຫວຽດນາມເລີຍບໍ່ແມ່ໄປ? ຂ້າມໄປຜ່າຢູ່ຫວຽດນາມເລີຍ. ໂດຍ. ປະເທດຫວຽດນາມເລີຍເນາະ ພີ່ນ້ອງເອີຍເນາະ. ແຕ່ກໍຍອມຮັບຢູ່ ເຄື່ອງໄມ້ເຄື່ອງມືເພິ່ນນີ້ຄືຊິທັນສະໄໝເຕີບ. ແມ່ນ. ຍິງເອົາເລີຍ ຕຳເລີຍບາດດຽວເລີຍ. ແມ່ນ. ສະຫຼົບ ໃຊ້ຢາສະຫຼົບບໍ່? ສະຫຼົບ ເຂົາໃສ່ຢາສະຫຼົບ ບໍ່ຮູ້ເມື່ອ. ເຂົາຜ່າຕັດແຕ່ 8 ໂມງ. ມັນຕື່ນ 3 ໂມງ 3 ໂມງແລງ. ມື້ນັ້ນນະ 8 ໂມງເຊົ້າ. ແມ່ນ. ໂດຍ. ຕື່ນ 3 ໂມງ ແລງ 3 ໂມງ 3 ໂມງແລງ. 3 ໂມງແລງ 3 ໂມງກາງເວັນ ຍັງຕາເວັນຍັງຢູ່ນີ້ບໍ່? ຫຼືວ່າຕີ 3? ບໍ່ ກາງຄືນ ຕອນແລງນີ້ແຫຼະ. ອັນ 8 ໂມງເຊົ້າຫາ 3 ໂມງແລງນະ. ໂດຍ ວ່າຊັ້ນຊະ. ໂດຍ. ພີ່ນ້ອງເອີຍ ເງິນ 20 ປາຍລ້ານນີ້ແມ່ນທີມງານຊຸມອ້າຍນີ້ມາມອບໃຫ້ເບິດເລີຍແມ່ນບໍ່? ແມ່ນ. ເພາະວ່າບໍ່ໄດ້ເຂົ້າມາ ບາລີກໍບໍ່ໄດ້ຕິດຕາມ. ກໍໂຊກດີແລ້ວເນາະ. ໂດຍ. ໄຄແລ້ວບາດນີ້ ຍັງເຫຼືອແຕ່ໂຕເອົາທໍ່ອອກ. ໂດຍ. ແພງບໍ່ ເພິ່ນວ່າຕ້ອງເອົາເສຍເງິນອີກບໍ່ ຖ້າໄປເອົາອອກຫັ້ນ? ເສຍແລ້ວ. ເທົ່າໃດຫັ້ນ ເພິ່ນເວົ້າເທົ່າໃດ? ໄປຖອດທໍ່ນີ້. ເຈົ້າ ເຈົ້າ. ຈັກແລ້ວ ບໍ່ຮູ້. ປະມານ 3 ລ້ານ 4 ລ້ານ. ຖ້າບໍ່ຖອດກໍບໍ່ໄດ້ອີກບາດນີ້. ແມ່ນ ບໍ່ໄດ້. ຖ້າສົມມຸດມີເງິນນີ້ໄປເລີຍບໍ່? ຫຼືວ່າໄປມື້ໃດ? ຄັນມີເງິນນີ້ ແລ້ວວຽກເດ້ ໄປເດືອນນີ້. ເພິ່ນມີມື້ໃບນັດໃບຫຍັງຂ້າງໃນບໍ່ນ້ອງ? ກະໄດ້ແຫຼະ ເຂົາໃຫ້ເຈຍຂ້າງແນ່. ເຂົາຈົດໃນຫັ້ນຫັ້ນນະ. ໂອເຄ ໂອເຄ ໂອເຄ. ພາສາຫວຽດບໍ່ໄດ້ອ່ານໃຫ້ເຂົາ. ອ່ານບໍ່ເປັນອີກບັດນີ້. ໂດຍ ໃຫ້ເຂົາຫັ້ນແຫຼະອ່ານ. ໂອເຄ ໂອເຄ ພີ່ນ້ອງ ເບິ່ງເດີ ເບິ່ງກ່ອນເດີ. ຄືເຮົາມາມື້ນີ້ຫັ້ນ ມີທັງຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ເຈົ້າເດີແມ່ເດີ. ດຽວເຮົາຂໍອ່ານເບິ່ງຊື່ເບິ່ງສຽງເພິ່ນກ່ອນ. ສັນຍານບໍ່ມີຊ້ຳຈັກ ອັນນີ້ກໍບໍ່ ສັນຍານບໍ່ຄ່ອຍຢາກປານໃດເດ້ພີ່ນ້ອງ. ບ້ານອາໄລນ້ອຍ ເບິ່ງກ່ອນ. ສັນຍານບໍ່ຄ່ອຍມີ. ມາລະ. ອ້າວ ມີແຕ່ມີຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ທາງແມ່ນ້ອງວັນ ພີ່ນ້ອງເອີຍເນາະ 3 ລ້ານກີບ. ມີແມ່ເລື່ອງ 100 ດອນ ແມ່ບ່າວຫຍັງອັນນີ້ ແມ່ເລື່ອງ 100 ດອນ ບ່າວຫຼັງ 100 ດອນເນາະ ລວມກັນເປັນ 200 ດອນ. ເພິ່ນຝາກມາໃຫ້ຊ່ອຍຄອບຄົວ ຊ່ວຍຄອບຄົວທີ່ເປັນມະເຮັງ. ເພິ່ນຄືວ່າເປັນມະເຮັງ ເຫັນເອີຍ ລວມກັນເປັນ 200 ດອນ ແມ່ເລື່ອງກັບບ່າວຫຼັງເນາະ ອ່ານເປັນປະມານນີ້ພີ່ນ້ອງ ບ່າວຫຼັງ ແລ້ວກະສອງຄົນເພິ່ນນີ້ແຫຼະ. ເອົາ ມີແຕ່ເພິ່ນຝາກມາໃຫ້ເຈົ້າ ເປັນຈຳນວນເງິນ 3 ລ້ານເດີແມ່ເດີ. ເອົາ ນັບເບິ່ງກ່ອນ. ທີ່ເຫຼືອຫັ້ນເພິ່ນຊ່ອຍຄ່ານ້ຳມັນ ບ່າວລີເພິ່ນວ່າໃຫ້ມາໃຫ້ແຄ່ 3 ລ້ານພໍວ່າຊັ້ນ. ອ່ະ ແມ່ແກະນັບເບິ່ງກ່ອນ ນັບເບິ່ງກ່ອນເນາະ. ບໍ່ນັບ. ນັບໂລດ ນັບໂລດ ບໍ່ເປັນຫຍັງ ນັບໂລດ ນັບໂລດ ນັບເຫັນນຳກັນ. ນັບເບິ່ງໂລດ ບໍ່ເປັນຫຍັງ. ຄົບແລ້ວເດ້ 3 ລ້ານນັ້ນ ບໍ່ນັບແລ້ວ. ຄົບບໍ່? ເບິ່ງເນື້ອໃນມັນກ່ອນ. ຢ່າລະ ບໍ່ນັບແລ້ວ. ບໍ່ນັບເນາະ. ເອົາ ໂອເຄ ມີແຕ່ໃຫ້ທາງແມ່ກັບນ້ອງຫັ້ນນົບມື ແລ້ວກະຂອບບຸນຂອບຄຸນເພິ່ນເດີແມ່ເດີ. ໂດຍ. ເພິ່ນຊື່ວ່າແມ່ເລື່ອງ ແລ້ວກະບ່າວຫຼັງ. ໂດຍ. ເດີ ສອງທ່ານ. ເອົາ ໃຫ້ແມ່ເວົ້າ ຫຼືໃຫ້ນ້ອງເວົ້າກໍໄດ້. ເອົາ. ໂດຍ ຂອບໃຈເດີທີ່ມອບເງິນໃຫ້ແມ່ນ້ອງ. ໂດຍ ທາງແມ່ເລື່ອງ. ໂດຍ ທາງແມ່ເລື່ອງ ແລ້ວກະ ບ່າວຫຼັງ. ທາງບ່າວຫຼັງ. ໂດຍ. ທີ່ສະພານບຸນໃຫ້ແມ່ນ້ອງວັນ. ໂດຍ. ກໍຂໍໃຫ້ບຸນຄັ້ງນີ້ ກໍຂໍໃຫ້ຄິດສິ່ງໃດ ກໍຂໍໃຫ້ສົມປາດຖະໜາສິ່ງນັ້ນ. ໂດຍ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ໂດຍ. ຂໍໃຫ້ຈະເລີນຈະເລີນ ເງິນທອງຂໍໃຫ້ໄຫຼມາເທມາເດີ ສາທຸ. ໂດຍ ເອົາ ສາ ທຸ ໝົດທັງສອງຝ່າຍຫັ້ນເດີ. ໂດຍ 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 ພີ່ນ້ອງເອີຍ. ເອົາ ແມ່ຈັບເງິນອອກມາໜ້ອຍໜຶ່ງ ເຮົາຂໍຖ່າຍຮູບໜ້ອຍໜຶ່ງ. ເອົາ ເຫັນບໍ່? ໃຫ້ມັນເຫັນອັນນັ້ນຈັກໜ້ອຍເນາະ. ອໍ ອັນນີ້ກະ ໂອເຄ ແກະອອກໂລດ ບໍ່ເປັນຫຍັງ. ຖ່າຍຮູບໃຫ້ເພິ່ນເບິ່ງໜ້ອຍໜຶ່ງ. ໂອເຄ ເດີ ເດີ ໜຶ່ງ ສອງ ສາມ ອ່ະ ໄດ້ລະ ໄດ້ລະ ໄດ້ລະ. ໂອເຄ ມີແຕ່ແມ່ເກັບໄວ້ເດີ. ແມ່ເກັບໄວ້ແຫຼະ ຄັນວ່າຢາກໄປຫາໝໍກໍໄປ. ໂດຍ. ແລ້ວແຕ່ເຈົ້າ ເພາະວ່າມັນກໍຕ້ອງໄດ້ເອົາອອກແລ້ວວ່າເນາະ. ແມ່ນ. ຖ້າບໍ່ ແມ່ຍ່າງຢູ່ຊີ້ກໍເຈັບບໍ່ຊັ້ນນະ? ບໍ່ ບໍ່ໄດ້ເຈັບ. ແຕ່ເພິ່ນວ່າຕ້ອງໄດ້ເອົາອອກ. ແມ່ນ ຕ້ອງໄດ້ເອົາອອກ. ບໍ່ອອກບໍ່ໄດ້. ບໍ່ໄດ້ ເພາະຢ້ານເຮັດວຽກແລ້ວຢ້ານມັນອັນນັ້ນ ຢ້ານມັນຍາກ. ຄັນວ່າບໍ່ອອກແລ້ວເຮັດວຽກໜັກບໍ່ໄດ້. ແມ່ນ. ແລ້ວກໍຢ້ານມັນອັນຕະລາຍເດ້ພີ່ນ້ອງເອີຍເນາະ. ໂດຍ. ທໍ່ຢູ່ໃນທ້ອງເຮົາເດ້ຊັ້ນນະ. ແມ່ນ. ມັນກໍຍາກຢູ່ ຄືເວົ້າຫັ້ນແຫຼະ. ໂອເຄ ໂອເຄ. ເອົາ ແລ້ວບັດນີ້ແຫຼະ ຄູ່ມື້ນີ້ນ້ອງນອນຢູ່ໃສ? ນອນຢູ່ໃນເຮືອນ ນັ້ນກັບແມ່. ນອນຢູ່ເຮືອນໂຕນີ້. ໂດຍ. ອັນໂຕນັ້ນໃຜນອນ? ແມ່ຕູ້. ໂດຍ. ໂຕນັ້ນເລີຍ ໂຕນັ້ນເຮືອນຄົວບໍ່ ຫຼືວ່າຈັ່ງໃດ? ເຮືອນບ່ອນນອນແຫຼະ ນອນນຳແມ່ນັ້ນແຫຼະ. ສະຫຼຸບແລ້ວຫຼັງນີ້ກໍແມ່ນເຮືອນເຈົ້າເອງບໍ່ ຫຼືວ່າຈັ່ງໃດ? ໂດຍ. ເຮືອນເອື້ອຍຕັ້ງໃຫ້. ເພ ພາອ້າຍຂຶ້ນເບິ່ງແດ່ໄດ້ບໍ່? ໄປຂຶ້ນເບິ່ງທາງເຮືອນແດ່ໄດ້ບໍ່? ໂດຍ ໄດ້ ໄປເບິ່ງ ຂໍອະນຸຍາດເດີ. ໂດຍ ເຮືອນ ຄືເຮືອນນ້ອງເພິ່ນນີ້ກໍຍັງບໍ່ທັນແລ້ວໄດ໋. ແມ່ນ ໂອ້ຍ ຈັກເທົ່າໃດປີແລ້ວ ຫຼາຍປີແລ້ວ. ໃຫ້ແມ່ນັ່ງ ແມ່ຢູ່ລຸ່ມກໍໄດ້ ບໍ່ເປັນຫຍັງດອກ ຂຶ້ນແຕ່ນ້ອງວັນກໍໄດ້ ໄປ ຈະວ່າລາວຍ່າງຍາກ ລາວແຮງເຈັບແຂ້ງຢູ່. ເບິ່ງເດີ ຂໍໂທດເດີ ຂໍຂຶ້ນເບິ່ງເຮືອນເບິ່ງຊານແດ່ ພີ່ນ້ອງເອີຍ. ມາຄ່ຳແດ່ຈັກໜ່ອຍ ບ່າວລີກໍໄດ້ ມັນກໍເຢັນປະໂທແລ້ວນີ້ເນາະ. ໂດຍ. ໂອ້ ເອີຍ ນ້ອງນອນຢູ່ໃສອັນນີ້ນ້ອງ? ຂ້ອຍນອນຢູ່ຄັບ. ເອົ້າ ໂຕນີ້ໃຜນອນ? ໂຕນີ້ໃຜນອນ? ອັນນີ້ພໍ່ກັບນ້ອງ. ເບິ່ງ ຂໍໂທດເດີ. ໂດຍ. ເພິ່ນເອົານີ້ ໂອ້ໂຫ ອັນເສື້ອກໍຄືເຫຼືອແຕ່ໄສ້ມັນບໍ່ນີ້ຫັ້ນນະ? ໂດຍ. ໄປເບິດແລ້ວ. ໂຕໃໝ່ຫັ້ນຂ້ອຍເປັນວ່າພຸ້ນ. ອັນນັ້ນເຈົ້ານອນຢູ່ພຸ້ນ? ໂດຍ. ໄປ ຂໍໂທດເດີ ພາອ້າຍໄປເບິ່ງນີ້. ໂດຍ. ອັນນີ້ຄືເຮືອນມັນ ອັນ ບໍ່ມີເງິນເຮັດຕໍ່ບໍ່ນ້ອງ? ໂດຍ ຫຼືວ່າຈັ່ງໃດ? ບໍ່ມີ. ເຮືອນຫຼັງນີ້ກໍດົນແລ້ວ ຈັກເທົ່າໃດປີແລ້ວ. ລາວເຮັດມຸງຫຼັງຄາແລ້ວ ລະພັດບໍ່ມີໄມ້ແປ້ນ ແມ່ນ ຝາບາດນີ້ເນາະ. ແມ່ນ. ກໍເລີຍຢູ່ເຢັນໆແບບນີ້ເລີຍ. ໂດຍ. ແລ້ວຝົນ ມື້ນີ້ກໍຝົນຕົກພ້ອມໄດ໋ພີ່ນ້ອງເອີຍ. ຄັນຝົນຕົກນີ້ໝົດເລີຍ. ຝົນມາແຮງໆນີ້ແມ່ນ ແມ່ນ ໝົດ ລຽບຮ້ອຍເລີຍ. ແມ່ນ. ເຮັດຫຍັງບໍ່ເປັນເລີຍບາດນີ້. ແລ້ວນ້ອງນອນຢູ່ພີ້? ໂດຍ. ທາງໄປອັນນີ້ ຄັນຊິມາເມົານີ້ກໍລຽບຮ້ອຍແລ້ວນີ້ພີ່ນ້ອງເອີຍເນາະ. ເບິ່ງກ່ອນເດີ ເບິ່ງກ່ອນເດີ ມັນຊິຮັບນ້ຳໜັກອ້າຍໄດ້ຢູ່ບໍ່? ໄດ້. ນີ້ລາວຈັບເນາະ ຕູ້ເນາະ ມັນຊິບໍ່ຫັກບໍ່? ໂອ້ຍ ເອົາ ເຈົ້ານະນອນຢູ່ນີ້. ໂດຍ. ເອົາ ອ້າຍນຶກວ່າເຮືອນຄົວແຫຼະ. ເຮືອນຄົວແດ່. ມີຫຍັງອັນນັ້ນ ລາວເຮັດຫຍັງອັນນັ້ນ? ຢ່າມັນຕົກໃສ່ຫົວ. ເອົາກ້ອນດິນອັນ ທັບແມ່ນ ທັບສັງກະສີໄວ້. ໂດຍ. ລະວັງຕົກແທ້ເດ້ ຫົວແຕກຍ້ອນໄດ້ຫັ້ນນະ. ສັງກະສີມັນລຸເບິດເລີຍພີ່ນ້ອງ. ໂຕນີ້ລະເຮືອນແມ່ຕູ້ ທີ່ບ່າວລີໄປສຳພາດນ້ອງວັນເພິ່ນແລກໆນະ ຢູ່ໃນຫັ້ນ ຢູ່ຫຼັງນີ້. ໂດຍ ກໍຢູ່ ອັນນີ້ກໍເຮືອນນຳກັນ ຢູ່ນຳກັນນີ້ແຫຼະ. ອັນນີ້ເຮືອນເກົ່າ. ໂຕນີ້ລະເຮືອນດັ້ງເດີມ. ໂດຍ. ນ້ອງ ໂຕນີ້ລະເຮືອນຄົວ. ອັນນ້ອງເຂົ້າໄປຫັ້ນແລ້ວ ໄປ ເຂົ້າໄປໃນພຸ້ນໄປ. ດຽວຈະໄດ້ຖາມໄຖ່ນ້ອງເພິ່ນໜ້ອຍໜຶ່ງ. ໂອ້ ອັນໝ່ອງເຮັດກິນກັບອັນນີ້ໝ່ອງດຽວກັນເລີຍອັນນີ້ເນາະ. ໂດຍ. ເອົາ ນ້ອງນັ່ງຢູ່ນີ້ໜ້ອຍໜຶ່ງ ນັ່ງລົງຢູ່ນີ້ກ່ອນ ອ້າຍຖາມໜ້ອຍໜຶ່ງເດີ. ໄດ້ແຫຼະ ໄດ້ແຫຼະ ໂອເຄ ມາຖາມໄຖ່ນ້ອງວັນຕື່ມຈັກເລັກຈັກນ້ອຍກ່ອນພີ່ນ້ອງເອີຍ. ບໍ່ໄດ້ມາຢ້ຽມນ້ອງເພິ່ນ ໂອ້ ເປັນເດືອນສອງເດືອນແລ້ວປະຈະ. ມາຫາເພິ່ນເທື່ອດຽວຕະກີ້ເນາະ. ຄືນ້ອງເພິ່ນນີ້ເປັນ ບອກວ່າຂໍໂທດ ເປັນແມ່ຮ້າງເນາະ ປະກັບຜົວ. ໂດຍ. ຈັກເດືອນແລ້ວນີ້ປະກັນມາ? ໂອ້ຍ ດົນແລ້ວ. ຕອນອ້າຍມາທຳອິດນັ້ນ ເຈົ້າປະກັນເຫິງ ຈັກມື້ຈັກເດືອນ? ອັນນັ້ນນະ ໄດ້ລະປະມານປີປາຍ. ປີປາຍແລ້ວບໍ່? ໂດຍ. ຕອນນັ້ນກະ ດຽວນີ້ກໍຈະເຂົ້າ 2 ປີແລ້ວ. ຊິຮອດ 2 ປີແລ້ວບັດນີ້ເນາະ. ໂດຍ. ເປັນຫ້ອງ ເພາະວ່າບ່າວລີມາຫານ້ອງເພິ່ນຕອນນັ້ນກໍບອກວ່າຍັງທຳໃຈບໍ່ຄ່ອຍໄດ້ປານໃດວ່າຊັ້ນ ຍັງຄິດຫຼາຍຢູ່. ໄຄແດ່ລະບໍ່ດຽວນີ້? ໂດຍ ດຽວນີ້ໄຄແລ້ວ. ທຳມະດາຢູ່. ໂດຍ ທຳມະດາເລີຍ ແບບເຊີຍໆ. ເຊີຍໆລະ. ໂດຍ. ພີ່ນ້ອງເອີຍ ເພາະວ່າມາຕອນນັ້ນວ່າຍັງເບື່ອ ຍັງຄ້າຍໆວ່າຍັງເບື່ອຜູ້ຊາຍຢູ່ນະ ວ່າແລ້ວກໍໄດ້. ມາຫານ້ອງວ່າຊັ້ນນະ ຍັງຄິດຫຼາຍຢູ່ວ່າຊັ້ນເນາະ. ກໍຍັງດີເທົ່າວ່າເຈົ້າເຂົ້າທາງນີ້ກໍໄດ້ບໍ່? ມີສອງປະຕູອັນນີ້. ໂດຍ. ອໍ ມີໄຟຢູ່. ໂດຍ. ອັນນີ້ ເຈົ້າກໍບໍ່ສຽບໄຟ. ເບິ່ງເຂົາກິນກໍໝົດແລ້ວລູກເອີຍ. ບໍ່? ນັ້ນນະ. ອັນນີ້ໝ່ອງໄວ້ເຂົ້າເຈົ້ານຳ ເຂົາຕັດມາອີກໜ້ອຍໜຶ່ງພີ່ນ້ອງເອີຍ. ໝ່ອງໄວ້ເຂົ້າ ໝ່ອງເຮືອນຄົວ. ໂດຍ. ແລ້ວກໍໝ່ອງນອນ. ເຈົ້ານອນກັບໃຜອັນນີ້? ນອນກັບລູກ ແລະກັບແມ່. ກັບນ້ອງ? ແມ່. ກັບແມ່ ນອນນຳກັນຢູ່ນີ້? ໂດຍ. ຄືບໍ່ໄປນອນພຸ້ນ ພຸ້ນຄືກວ້າງຢູ່? ກໍບໍ່ໄດ້ນອນພຸ້ນ ຢ້ານລູກໜາວຫັ້ນນະ ກາງຄືນ ແບບນ້ຳໝອກຫັ້ນເດ. ເຈົ້າມີລູກຜູ້ໜຶ່ງແລ້ວເນາະ ອ້າຍລືມແລ້ວເນາະ. ໂດຍ. ໃສກໍຜູ້ລູກເຈົ້າ? ໄປກັບພໍ່ຂ້ອຍແລ້ວ ໄປຫຼິ້ນ. ບ່າວລີກຳລັງຊິເວົ້າວ່າລາວບໍ່ມີລູກໄດ໋ກີ້ນີ້. ໄດ້. ມີລູກຄົນໜຶ່ງແລ້ວເຈົ້າເອົາມານຳເນາະ. ໂດຍ. ພີ່ນ້ອງເອີຍ ມີລູກຄົນໜຶ່ງແລ້ວເອົາມາລ້ຽງນຳແຫຼະ. ແລະລູກນຳຜົວເຈົ້ານັ້ນບໍ່ໄດ້ມີຫາວະ? ບໍ່ໄດ້ມີລູກນຳຜົວນະ? ໂດຍ ບໍ່ໄດ້ມີ. ມີເທົ່າຜູ້ດຽວຫັ້ນ. ໂດຍ. ມີເທົ່າຜູ້ດຽວ ແລ້ວເອົາມານຳພີ້ ພີ່ນ້ອງເອີຍເນາະ. ແລ້ວກໍມາຢູ່ເຮືອນແມ່ ໃຫ້ອ້າຍ ເອົາໝາກແຕງໃຫ້ເຮົາ. ໂດຍ. ໂອ້ ຂອບໃຈຫຼາຍໆ. ໂດຍ. ແມ່ມີຢູ່ບໍ່ຊັ້ນນະ? ແມ່ມີກິນຢູ່ບໍ່? ກໍໄດ້ພໍກິນນັ້ນແຫຼະ. ໝາກແຕງມາແຕ່ໃສອັນນີ້? ແຕງຢູ່ສວນພຸ້ນ. ເບິ່ງ ຂໍໂທດເດີພີ່ນ້ອງເດີ. ໂດຍ. ມັນຄືໝາກໃຫຍ່ຄັກແທ້ນີ້. ທຳມະຊາດເລີຍເດ້ ບໍ່ໄດ້ໃສ່ປຸ໋ຍໃສ່. ໂອ້ ກິນກັບລາບມັນກໍແຊບປະໂທແລ້ວນີ້ພີ່ນ້ອງເອີຍເນາະ. ເຂົາລັກໝົດເລີຍ. ສວນຢູ່ໃສ? ພຸ້ນ ຢູ່ພຸ້ນ ນຳຫ້ວຍພຸ້ນ. ມັນໄກກໍລັກ ຄືວ່າ ແມ່ນ ຢູ່ອີກສວນໜຶ່ງ ອ້າຍໄປບ້ານນັ້ນກໍລັກ ເຂົາວ່າ. ເຂົາລັກ. ມັນບໍ່ຕິແລ້ວ ມັນບໍ່ມີໃຜໄປເຝົ້າເນາະ. ໂດຍ ກໍບໍ່ຕິ ບໍ່ໃຫ້ເຂົາ. ເຈົ້າບໍ່ໄດ້ໄປຂາຍບໍ່? ເຈົ້າບໍ່ ບໍ່. ມັນບໍ່ຫຼາຍບໍ່? ໂດຍ ບໍ່ຫຼາຍ ພໍໄດ້ກິນ. ພີ່ນ້ອງເອີຍເນາະ ຢູ່ກັນໄປແບບ ຊິວ່າແນວໃດ ກະຈະກະຈາຍກັນຢູ່ອັນນີ້ເນາະ. ແມ່ນ. ຜູ້ໜຶ່ງຢູ່ເຮືອນຫຼັງນີ້ ແມ່ຕູ້ຢູ່ເຮືອນຫຼັງນັ້ນ. ໂດຍ. ອີກຜູ້ໜຶ່ງໄປຢູ່ເຮືອນພີ້ ມັນບໍ່ແລ້ວເດ້ ຊິເວົ້າແນວໃດອັນນີ້. ໂດຍ. ສັງກະສີ ພວກລັດຈ່າຍ. ລັດເພິ່ນຊ່ອຍ. ໂດຍ. ພີ່ນ້ອງເອີຍ ຮົ່ວຢູ່ບໍ່ເວລາຝົນຕົກ? ກໍຮົ່ວຢູ່ ເທົ່ານີ້ລະ. ແລ້ວຈຸຟືນຈຸໄຟຢູ່ໃນເຮືອນພີ້ເລີຍ ພີ່ນ້ອງເອີຍເນາະ. ໂດຍ. ແລະເຮືອນມັນກະ ແມ່ຕູ້ນັ້ນຢູ່ນີ້ ອີກຜູ້ໜຶ່ງຢູ່ພຸ້ນ. ທັງເບິດນີ້ຢູ່ນຳກັນຈັກຄົນ ອັນນີ້ນ້ອງຢູ່ນຳກັນເບິດເລີຍນີ້ ຈັກຄົນ ລວມທັງຜູ້ເຖົ້າ ເດັກໆ ເດັກນ້ອຍ? ເຈັດຄົນ. ເຈັດຄົນທັງໝົດ. ຢູ່ນີ້ສາມ ນອນຢູ່ນີ້ສາມບໍ່? ໂດຍ. ສາມຫຼືສີ່? ສາມ. ສາມຄົນ. ໂດຍ. ໃຜນອນນຳແມ່ເຖົ້າ? ແມ່ເຖົ້ານອນຜູ້ດຽວ. ຜູ້ດຽວລາວ? ໂດຍ. ຢູ່ພຸ້ນ ພໍ່ເຈົ້າ? ໂດຍ ພໍ່ກັບນ້ອງ. ພໍ່ກັບນ້ອງ. ພໍ່ກັບແມ່ບໍ່ໄດ້ນອນນຳກັນ? ເອົາ ມັນຄືຊິຫ່າງໄກກັນແທ້. ພໍ່ກັບນ້ອງນະນອນຢູ່ພຸ້ນ. ແມ່ນັ້ນຄົນບ້ານນີ້ເລີຍບໍ່? ບ້ານເກີດຢູ່ບ້ານນີ້ເລີຍບໍ່? ບໍ່. ແມ່ເກີດ ຫົວພູ ບ້ານແກ້ງໄຂ່. ແກ້ງໄຂ່ ແມ່ນບໍ່? ນະ ບ້ານແກ້ງໄຂ່ນີ້. ແກ້ງໄຂ່ຫັ້ນ. ໂດຍ. ຢູ່ຟາກທາງຝັ່ງພຸ້ນ. ໂດຍ. ເຄີຍເຂົ້າໄປຢູ່. ພໍ່ເດ້? ພໍ່ຈັກລະ ບໍ່ຮູ້. ເອົ້າ ບໍ່ໄດ້ແມ່ນບ້ານນີ້ບໍ່ຊະ? ບໍ່. ເອົ້າ ບ້ານນີ້ບ້ານໃຜມາຢູ່ນີ້? ບ້ານຄົນຢູ່ບ້ານນີ້. ບໍ່ແມ່ນ ອັນ ຄືໄດ້ພາກັນມາຍ້າຍມາຢູ່ພີ້ຫັ້ນນະ. ໂດຍ. ຄວາມໝາຍວ່າ ແບບ ກໍຍ້າຍຢູ່ພີ້ລະ ໄດ້ດິນກັບພີ້ຫັ້ນນະ. ເວົ້າງ່າຍໆ ພໍ່ເຈົ້າກໍບໍ່ໄດ້ແມ່ນຄົນບ້ານນີ້ບໍ່? ບໍ່ໄດ້ແມ່ນບ້ານອາໄລນ້ອຍບໍ່? ໂດຍ. ດິນນີ້ກໍມາຊື້ເອົານະ. ເວົ້າງ່າຍໆ ກໍພາກັນໄດ້ເງິນໄດ້ທອງແລ້ວມາເຮັດວຽກເຮັດງານ ແລ້ວມາຊື້ດິນ ເອົາດິນຢູ່ພີ້ ແລ້ວຢູ່ພີ້ເລີຍ. ໂດຍ. ພີ່ນ້ອງ ແລ້ວກໍຢູ່ນຳກັນຊີ້ເລີຍເນາະ. ໂດຍ. ລູກແມ່ນັ້ນຈັກຄົນ? ລືມຖາມ. ສີ່ຄົນ. ໂດຍ. ຜູ້ນີ້ຄົນທີເທົ່າໃດ? ທີສອງ. ຄົນທີສອງ. ໂດຍ. ທີ່ເຫຼືອຫັ້ນມີຄອບຄົວເບິດແລ້ວບໍ່? ຍັງ ນ້ອງຍັງສອງຄົນ ຜູ້ໜຶ່ງໄປເຮັດວຽກ ໜຶ່ງຢູ່ເຮືອນ. ເອື້ອຍຂ້ອຍໄດ້ຜົວແລ້ວ. ເອື້ອຍໄດ້ຜົວແລ້ວ. ໂດຍ. ຍັງຈັກຄົນບໍ່ໄດ້ຜົວຕອນນີ້? ບໍ່ມີຄອບຄົວຫັ້ນນະ? ສາມຄົນ. ຍັງສາມຄົນ ມີເຈົ້ານີ້. ໂດຍ. ນ້ອງຊາຍ. ນ້ອງຊາຍ ນ້ອງຊາຍສອງຄົນ. ໂດຍ. ຊາຍສອງຍິງສອງນະ ວ່າແລ້ວກໍໄດ້ເນາະ. ໂດຍ. ພີ່ນ້ອງເອີຍ ຄືລາວນີ້ກໍໄປມີຄອບຄົວເທື່ອໜຶ່ງ ແລ້ວກໍມັນກໍໄດ້ແຍກ ໄດ້ເລີກລາກັນ ແລ້ວກໍຄອບຄົວບໍ່ສົມບູນນະ ເອົ້າ. ແມ່ນ. ແລ້ວກໍໄດ້ແຕກແຍກກັນ ແຍກທາງກັນ. ຢູ່ໄປນີ້ແຫຼະພີ່ນ້ອງເອີຍເນາະ. ຈັກປີກໍເຈົ້າ ຈັກປີກໍ? ຂ້ອຍນີ້ ໂດຍ 21 ປີ. ຫາກໍ 21 ປີ. ໂດຍ. ມີລູກເພິ່ນຈັກປີແລ້ວລູກເຈົ້າ? 2 ປີ. 2 ປີແລ້ວ. ພີ່ນ້ອງ ເພິ່ນບໍ່ໄດ້ບົ່ນຫາພໍ່ເພິ່ນບໍ່? ບໍ່ເລີຍ. ຄືວ່າບໍ່ທັນຈັກຊ້ຳນະເນາະ. ແມ່ນ. ຕອນເຈົ້າເອົາລາວມາຫັ້ນຈັກປີ ຕອນນັ້ນ ອາຍຸລາວຈັກເດືອນ? ຍັງນ້ອຍ. ພີ່ນ້ອງ ອັນຜົວເຈົ້າຕະກີ້ກໍມານອນນຳກັນພີ້ບໍ່? ມາຢູ່ພີ້ບໍ່ ຫຼືວ່າເຈົ້າຢູ່ພຸ້ນ? ເຂົາຢູ່ພຸ້ນ ເຂົາແຕ່ງເມືອ. ເພິ່ນແຕ່ງມາຢູ່ເຮືອນ. ໂດຍ. ພີ່ນ້ອງເອີຍ ເພິ່ນເອົາເມຍໃໝ່ແລ້ວບໍ່ດຽວນີ້? ຍັງ. ຄືຮູ້? ກໍຮູ້ແຫຼະ. ກໍເຫັນຢູ່. ແມ່ ບໍ່ ແບບໄດ້ຍິນເຂົາເວົ້າຢູ່ຫັ້ນນະ. ບ້ານໃດຄົນລາວ? ບ້ານກໍພຸ້ນແຫຼະ. ຮະ? ກໍພຸ້ນກັນເນາະ. ຊາຍແດນພຸ້ນ? ໂດຍ. ແບບເອື້ອຍຂ້ອຍກໍຢູ່ໃກ້ເດ້ ກໍໄດ້ຍິນຢູ່ເຂົາເວົ້າຫັ້ນນະ. ເອື້ອຍເຈົ້າກໍໄປເອົາຜົວຢູ່ຫັ້ນ. ໂດຍ ໃກ້ໆແຖວນັ້ນ. ໂດຍ ໃກ້ໆແຖວນັ້ນແຫຼະ. ກໍບໍ່ໄດ້ໃກ້ເດ້ ບ້ານເຂົາກໍຕິດໆນີ້ແຫຼະ ກໍເຄີຍແຊວໄປແຊວມາໃນທາງນີ້ກໍຮູ້ຈັກຢູ່. ກໍຮູ້ຢູ່ວ່າເພິ່ນຍັງບໍ່ໄດ້ອັນນັ້ນຕິ. ໂດຍ. ເອົາ ພີ່ນ້ອງເອີຍເນາະ. ຄຸມື້ນີ້ນ້ອງເຮັດຫຍັງຊັ້ນນະ? ໄປເຮັດວຽກເຮັດງານຫຍັງ? ກໍບໍ່ໄດ້ເຮັດຫຍັງ ຢູ່ເຮັດສວນນີ້ແຫຼະ ສວນມັນນີ້ແຫຼະ. ໄປຖາງກົກ ບາງເທື່ອກໍໄປຮັບຈ້າງເຂົາກົນມັນຕົ້ນຫັ້ນແຫຼະ. ບາງສວນເຂົາກໍບໍ່ໄດ້ກົນເດ້ ຍັງບໍ່ໄດ້ກົນ ເຂົາກໍບອກກໍໄປ ບາງເທື່ອຫັ້ນນະ. ໂດຍ ໂດຍ ຄືແມ່ນີ້ກໍເຮັດຫຍັງບໍ່ໄດ້ແລ້ວບັດນີ້ເນາະ. ແມ່ນ. ເຈັບທ້ອງເຮັດໜັກບໍ່ໄດ້ແລ້ວພີ່ນ້ອງເອີຍ. ເຮັດໄຮ່ບໍ່ປີນີ້? ເຮັດ. ຫຼາຍເຕີບຢູ່ບໍ່ໄຮ່ເຈົ້າ? ຍັງບໍ່ໄດ້. ໄດ້ຈັກ ຄືປີກາຍນີ້ໄດ້ຈັກສອບແມ່? ປີກາຍນີ້ໄດ້ຈັກສອບເຂົ້າ? ໄດ້ຫ້າສອບໜຶ່ງ. ໂດຍ. ຫ້າສອບ. ແລ້ວມັນກໍບໍ່ພໍກິນແລ້ວເນາະ ຄົນຫຼາຍເນາະ. ໂດຍ ບໍ່ພໍ. ພີ່ນ້ອງເອີຍ ຍັງຈັກສອບຫັ້ນນະຫັ້ນ? ກໍແບບເທາະໃນນີ້ເລີຍ. ເທາະນະ ຊິເບິດແລ້ວ. ໂດຍ ຊິເບິດ ຍັງຊິເບິດ. ຄັນຮູບໃສ່ກະເປົາໄດ້ບໍ່ ສາມເປົາ ບາງເທື່ອກໍບໍ່ຮອດ. ອັນນີ້ໄປຕຳເອົາບໍ່? ໂດຍ ໄປຕຳເອົາ. ເບິດໄດ້ເຮັດໄດ້ບັດນີ້ ຊື້ກິນ. ໂດຍ ຊື້ກິນ. ໂອເຄ ພີ່ນ້ອງເອີຍ ນີ້ກໍດິນດອນລາວເອງ ດິນດອນຊຸມເຈົ້າເອງລະຫວາ? ຮອດພຸ້ນບໍ່? ຮອດສວນ ອັນນັ້ນກໍສວນເຈົ້າບໍ່? ໂດຍ. ກໍຢູ່ໃກ້ໆເຮືອນພໍ່ເຖົ້ານ້ອງເອດເພິ່ນນີ້ແຫຼະ ພີ່ນ້ອງເອີຍ. ເອົ້າ ກໍຢູ່ນຳກັນໃກ້ໆກັນນີ້ ສົມບູນແລ້ວເຮືອນລາວຫັ້ນ ມີຮອດເຮືອນຄົວເຮືອນຫຍັງຄັກແນ່ແລ້ວເນາະ. ໂດຍ. ອຶງຕຶງແຫຼະ. ຍັງແຕ່ສຸຂ້ອຍນີ້ແຫຼະ ຈະບໍ່ໄດ້. ເພາະເຮືອນລາວນີ້ກະ ຜັກສະຫຼັດນະຍາ ມັນກະແມ່ນຫຍັງນະ? ຜັກສະຫຼັດ. ຈະຜັກສະຫຼັດໃຫ້ເຮົາຊັ້ນບໍ່? ໂດຍ. ພໍແລ້ວແມ່ ບໍ່ ເຮົານອນຢູ່ຫໍພັກເດ້ ຈັກຊິມາກິນກັບຫຍັງ? ກິນ ຊື້ລາບກະຈ້ຳລາບ. ເອົາ ຊັ້ນມາ ເອົາ ນ້ຳໃຈລາວ ພີ່ນ້ອງເອີຍ. ໂອ້ ງາມເດ້. ກໍແມ່ນຢູ່ ຊື້ລາບມາກິນເນາະ. ໂດຍ. ກໍຄັກຢູ່ເດ້ ພີ່ນ້ອງເອີຍ. ເຮືອນເຈົ້ານີ້ກະມີແຕ່ຊື້ແປ້ນຝາມາຕີໃສ່ກັນແລ້ວແຫຼະເນາະ ນ້ອງເນາະ. ໂດຍ ໂດຍ. ເພາະວ່າແປ້ນປູມັນກໍແລ້ວແລ້ວເດ້ ພີ່ນ້ອງ. ໂດຍ. ເຮືອນລາວກໍໄດ້ ຍັງເຫຼືອແຕ່ແປ້ນຝາ ຫຼືວ່າໄມ້ໂຊລາ ເອົາມາຕີ ໂດຍ ຕຳໃສ່ກັນເບິດແລ້ວບາດນີ້. ໂດຍ. ເຮັດຈັ່ງໃດ ແມ່ນີ້ກໍມາປ່ວຍ ທີມງານກໍມາຊ່ອຍ ອຶກກະທຶກ ແຕ່ນັ້ນກໍໂຊກດີແລ້ວ ລາວຈົນຜ່າຕັດແລ້ວ ແລ້ວລາວກໍໄດ້ ເອົາຜັກສະຫຼັດໃຫ້. ແຕ່ວ່າແມ່ນຢູ່ ກິນກັບລາບແຊບແລ້ວນີ້ ກັບໝາກແຕງນີ້ ພີ່ນ້ອງເອີຍເນາະ. ພໍດີກິນເລີຍ ຜັກສະຫຼັດກັບ ຄັກໆໆ. ເຫັນເຂົາຂາຍໃນຕະຫຼາດນີ້ແພງເດ້ ເຂົາຂາຍ. ອ້າວ ຈັກແລ້ວອ້າຍ ໂລເທົ່າໃດ? ເພິ່ນຈະໂລ 30 ບໍ່ ເພິ່ນຂາຍໂລເທົ່າໃດ? ເຂົາຫ້ອຍ ເຂົາບໍ່ໄດ້ໃສ່ຖົງນີ້. ພໍແລ້ວ ໄດ້ແລ້ວແມ່ ພໍແລ້ວ ຂອບໃຈຫຼາຍໆ. ເອົາ ໄດ້ທັງໝາກແຕງ ໄດ້ທັງຜັກສະຫຼັດບັດນີ້ ພີ່ນ້ອງເອີຍເນາະ. ໂອ້ ຄັກໆໆ ຈະປູກເອງ? ໂດຍ. ພາກັນປູກເອງເນາະ. ໄປ ໂອເຄ ຊັ້ນນະ ເມືອປະ ອ້າຍເມືອປະເດີບັດນີ້ເດີ. ໂດຍ. ມາຄ່ຳແດ່ຈັກໜ້ອຍພີ່ນ້ອງເອີຍ ມາແຕ່ບ້ານດົງ ບ່າວລີກໍໄດ້ເອົາເງິນມາມອບໃຫ້ນ້ອງກັບແມ່ເພິ່ນ. ໄປນີ້ໄດ້ ຊັ້ນໄປຕອນໄປຫວຽດນະ ໄປພາ ໃຜພາໄປ? ພໍ່ຫັ້ນແຫຼະ. ຂີ່ລົດຈັກໄປບໍ່? ຂີ່ລົດໃຫຍ່ເອົາ. ຂີ່ລົດໃຫຍ່. ຂີ່ລົດໂດຍສານບໍ່? ໂດຍ. ໄປນອນຢູ່ພຸ້ນເລີຍ? ໂດຍ ໄປນອນຢູ່ພຸ້ນ. ຈັກຄືນຕອນແມ່ຈັ່ງໄດ້ມາ ຕອນນັ້ນ? ຫຼາຍມື້ ຈື່ຢູ່ບໍ່? ຮອດ 10 ມື້ບໍ່? ສອງຄືນໜຶ່ງ. ໂດຍ. ຢ່າໄປບໍ່ກີ ສອງຄືນ ສາມຄືນເທົ່ານັ້ນ. ຢ່າໄປບໍ່ກີ ໄປກໍປະນັ້ນ. ໄປປະປ່າ. ທັງເບິດຫັ້ນນະ ຕັ້ງແຕ່ເຈົ້າໄປຈົນເຈົ້າມາຫັ້ນນະ. ປາດ ປາດແນວນີ້. ໂດຍ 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 ໂດຍ. ຫຼາຍຄືນ. ຫຼາຍຄືນ. ຫຼາຍ ແມ່ນ ໄດ້ປະມານ 2 ທິດເລີຍ ຂ້ອຍນັບຫັ້ນນະ. ປາ ໂດຍ 2 ທິດເລີຍ. ແຕ່ລາວເວົ້າວ່າອັນສອງຄືນນີ້ຄື ຄືໄປເອົາອອກ ໄປອອກ ອອກທໍ່ນີ້. ໂດຍ ປະມານຊ່ຳນັ້ນແລ້ວ ສອງສາມຄືນ. ຄັນວ່າຊິໄປອີກຫັ້ນບໍ່? ໂດຍ. ຄັນວ່າຊິໄປເອົາທໍ່ອອກນີ້ປະມານສອງຄືນບາດນີ້. ໂດຍ. ປະມານສອງຄືນ. ພໍຢູ່ບໍ່ເງິນເຮົາເອົາໃຫ້ ສົມມຸດວ່າ? ບໍ່ພໍ. ບໍ່ກະ ບໍ່ຈັກອີກດຽວນີ້ເນາະ. ໂດຍ. ບໍ່ ແຕ່ບໍ່ໜ້າຊິແພງປານໃດດອກ ເອົາທໍ່ອອກຊື່ໆ ຫາ ແບບຄ່ານ້ຳມັນ ຄ່າກິນ ຄ່າລົດ ຄ່າຢາອີກເນາະ. ໂດຍ. ແລ້ວກໍສ່ອງອີກ ຄັນຮອດແລ້ວກໍສ່ອງອີກ. ວັນທີສ່ອງເບິ່ງທ້ອງເຈົ້າອີກແມ່ນບໍ່? ແມ່ນ. ແຕ່ວ່າແມ່ນັ່ງຢູ່ຊື່ໆ ກໍບໍ່ໄດ້ເຈັບບໍ່ໄດ້ຫຍັງລະວ່າ ຕອນນີ້ກໍໄດ້. ບໍ່ໄດ້ເຈັບ ບໍ່ໄດ້ເຮັດວຽກ ຄັນເຮັດວຽກນະເຈັບ. ກໍຮູ້ສຶກຢູ່. ກໍບໍ່ເຮັດແລ້ວ ແນວມັນໜັກໆ ກໍຢ່າແລ້ວ ບັດເຮົາກໍງົດໄປກ່ອນ. ກໍບໍ່ໄດ້ເຮັດແລ້ວ. ຊິເຮັດແຮງຢ້ານແຫຼະເນາະ. ແບບມັນເປັນຫັ້ນຍາກ. ຢູ່ແຕ່ໃນເຮືອນນີ້ແຫຼະ. ມັນລອດມາຮອດນີ້ກໍໂອເຄແລ້ວພີ່ນ້ອງເອີຍເນາະ. ໂດຍ. ໄປ ເຮົາເມືອປ້າແລ້ວເດີ ບັດນີ້ເດີ ຢູ່ດີມີແຮງເດີ. ໂດຍ. ຂອບໃຈຫຼາຍໆ ຂອບໃຈຫຼາຍໆ ຄືກັນເດີ. ໂດຍ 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 ຂອບໃຈຫຼາຍໆ ໄດ້ທັງຜັກ ໄດ້ທັງໝາກແຕງ ພີ່ນ້ອງເອີຍເນາະ. ໂດຍ. ແມ່ເພິ່ນເອົາໃຫ້ ເອົາເບິ່ງ ເອົາ ພີ່ນ້ອງເອີຍເນາະ ບ່າວລີມາມອບເງິນໃຫ້ທາງນ້ອງວັນກັບແມ່ເພິ່ນ. ອັນນີ້ຄືເຮືອນຂອງນ້ອງເພິ່ນ ພີ່ນ້ອງ ທີ່ເປັນເຮືອນທີ່ມຸງຫຼັງຄາແລ້ວ ແລ້ວກະປູແປ້ນ ແປ້ນປູນປູຮຽບຮ້ອຍແລ້ວ ຍັງເຫຼືອແຕ່ໄມ້ໂຊລາ ລວມໄມ້ແປ້ນຝາເນາະ ຍັງບໍ່ແລ້ວ. ຖ້າຕີໄມ້ແປ້ນຝາໃຫ້ນ້ອງເພິ່ນແລ້ວນີ້ກະແມ່ນວ່າຈົບນະ ເຮືອນນີ້ກໍໄດ້ເນາະ. ຢູ່ກັນກະຈະກະຈາຍ ລາວກໍໄດ້ ແມ່ຕູ້ຢູ່ພີ້ ນ້ອງເພິ່ນຢູ່ພຸ້ນ ພໍ່ຢູ່ເຮືອນພີ້ ວ່າຊັ້ນ ຢາຍໆກັນຢູ່ເນາະ. ເອົາ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ. ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ທາງແມ່ເຮືອງກັບບ່າວຫຼັງເນາະ ທີ່ເພິ່ນຝາກເງິນມາຊ່ອຍທາງນ້ອງວັນກັບແມ່ເພິ່ນ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເຮັງໆປັງໆ ປາດຖະໜາສິ່ງໃດໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ໃຫ້ລວຍເງິນລວຍທອງເນາະ ລວຍວັນລວຍຄືນ ຢ່າຂັດຢ່າຂ້ອງ ຢ່າເຈັບຢ່າຈົນເດີ. ສາທຸ. ສຳລັບຄລິບນີ້ ບ່າວລີໄປກ່ອນ ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍພີ່ນ້ອງ ເຈີກັນ ໂດຍ.